ຫ່ວງໃຍໄປເຖິງຊຸມຊົນ ເພື່ອຊ່ວຍພັດທະນາຊຸມຊົນຫຼາຍດ້ານ, ເຊິ່ງໄດ້ຈັດຂຶ້ນໃນວັນທີ 8 ທັນວາ 2025. ກອງປະຊຸມສ້າງຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ ໂດຍການເຂົ້າຮ່ວມຂອງທ່ານ ປ້ານາລີ ສີສຸລິດ ປະທານທີ່ປຶກສາກິດຕິມະສັກສະມາຄົມຫ່ວງໃຍໄປເຖິງຊຸມຊົນ, ມີຜູ້ຕາງໜ້າຄະນະຈັດຕັ້ງສູນກາງພັກ, ກະຊວງທີ່ກ່ຽວຂ້ອງ, ມີຄະນະບໍລິຫານງານ, ສະມາຊິກສະມາຄົມຫ່ວງໃຍໄປເຖິງຊຸມຊົນ, ທ່ານ ທອງຈັນ ສີວິໄລ ປະທານສະມາຄົມຫ່ວງໃຍໄປເຖິງຊຸມຊົນ, ຫົວໜ້າຄະນະຂົນຂວາຍເພື່ອກໍ່ຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ ໄດ້ລາຍງານກ່ຽວກັບເງື່ອນໄຂ ແລະ ຄວາມຈຳເປັນໃນການສ້າງຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ. ການສ້າງໃຫ້ມີອົງການຈັດຕັ້ງທາງສັງຄົມນີ້ຂຶ້ນ ກໍເພື່ອເປັນຕົວແທນຂອງຕົນໃນການພົວພັນກັບພາກລັດ, ພາກທຸລະກິດ ທັງພາຍໃນ ແລະ ຕ່າງປະເທດທີ່ເຄື່ອນໄຫວຖືກຕ້ອງຕາມລັດຖະທຳມະນູນກົດໝາຍທີ່ໄດ້ກຳນົດໄວ້ ເປັນຕົ້ນແມ່ນສ້າງເງື່ອນໄຂໃຫ້ກັບສະມາຄົມຫ່ວງໃຍໄປເຖິງຊຸມຊົນ, ການເຄື່ອນໄຫວຍູ້ໜູນຊ່ວຍເຫຼືອປະຊາຊົນພົນລະເມືອງທີ່ມີຄວາມຫຍຸ້ງຍາກຂາດເຂີນໃນເຂດຫ່າງໄກສອກຫຼີກ, ຂາດວຽກເຮັດງານທຳ, ຂາດທີ່ຢູ່ທີ່ທຳມາຫາກິນ, ຂາດທຶນຮອນເຂົ້າໃນການພັດທະນາຕົນເອງໃນຫຼາຍກໍລະນີທີ່ແຕກຕ່າງກັນ ທີ່ກ່ຽວຂ້ອງກັບວຽກງານພາຍໃນ, ສາສະໜາ ແລະ ຊົນເຜົ່າ, ວຽກງານກະສິກຳ, ວຽກງານສຶກສາທິການ ແລະ ກິລາ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງຫຼາຍປີຜ່ານມາ, ທາງສະມາຄົມມີຄວາມລໍຄອຍ ແລະ ພະຍາຍາມໃຫ້ມີອົງການຈັດຕັ້ງທາງສັງຄົມຂຶ້ນ ເພື່ອເປັນຕົວແທນຂອງຕົນໃນການພົວພັນກັບພາກລັດ, ພາກທຸລະກິດ ພາຍໃນ ແລະ ຕ່າງປະເທດ. ຍ້ອນເຫັນໄດ້ຄວາມສຳຄັນ ແລະ ຄວາມຈຳເປັນດັ່ງກ່າວນັ້ນ, ຄະນະຂົນຂວາຍສ້າງຕັ້ງສະມາຄົມຈຶ່ງໄດ້ພ້ອມກັນຄົ້ນຄວ້າ ແລະ ນຳສະເໜີໄປຍັງກະຊວງພາຍໃນໃນເມື່ອກ່ອນ, ກໍຄືຄະນະຈັດຕັ້ງສູນກາງພັກໃນປັດຈຸບັນ ເພື່ອຮັບຮອງສະມາຄົມຫ່ວງໃຍໄປເຖິງຊຸມຊົນໃຫ້ຖືກຕ້ອງຕາມລະບຽບກົດໝາຍ. ມາເຖິງປັດຈຸບັນ, ສະມາຄົມດັ່ງກ່າວມີສະມາຊິກທັງໝົດ 33 ທ່ານ, ມີຫ້ອງການສະມາຄົມຫ່ວງໃຍໄປເຖິງຊຸມຊົນ ເຊິ່ງຕັ້ງຢູ່ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ.